ຈະມາສືບຕໍ່ເບິ່ງຂ່າວຄາວຈາກທາງວິເຄາະສະຖານະການຄົນຈີນ, ເພິ່ນເປັນຄົນຈີນເນາະ, ກ່ຽວກັບເລື່ອງການພັດທະນາ, ໂດຍສະເພາະແມ່ນຢູ່ທີ່ບ້ານເມືອງເຮົານີ້ແຫຼະ, ຢູ່ທີ່ປະເທດລາວເຮົານີ້. ເພາະວ່າການວິເຄາະຂອງເພິ່ນນີ້ ເບິ່ງແລ້ວກໍຮູ້ສຶກແບບວ່າ ບ້ານເມືອງເຮົາຊົງຊິຈະເລີນໃນອະນາຄົດຫັ້ນນະເຈົ້າທ່ານຜູ້ຊົມ ແລະກະມີຂໍ້ມູນເຫດຜົນຫຼາຍຢ່າງທີ່ເກີດຄວາມເປັນຈິງ ເຮັດໃຫ້ເຮົາມາສັງເກດໄດ້ກ່ຽວກັບເລື່ອງຖ້ອຍຄຳໃນການວິເຄາະຂອງເພິ່ນນີ້ ມັນກະເປັນຫຍັງທີ່ໃຫ້ເຮົາໄດ້ຮັບຄວາມຮູ້ໄປນຳ. ຖືວ່າທາງວິເຄາະສະຖານະການເພິ່ນໄດ້ວິເຄາະກ່ຽວກັບເລື່ອງເສັ້ນທາງລົດໄຟລາວຈີນ ຖືວ່າເປັນການເອົາການກໍ່ສ້າງພື້ນຖານເພື່ອແລກກັບຊັບພະຍາກອນ ແມ່ນຫຼືບໍ່? ຊີວິດການເປັນຢູ່ຂອງປະຊາຊົນລາວໄດ້ໃຫ້ຄຳຕອບທີ່ແຂງແຮງ ເພິ່ນວ່າແບບນີ້. ຈຸດປະສົງເປົ້າໝາຍກໍຄື ເພິ່ນໄດ້ຍິນຂ່າວໆ ມີຜູ້ຄົນມັກເວົ້າກ່ຽວກັບເລື່ອງລົດໄຟລາວຈີນວ່າ ລາວເປັນໜີ້ມະຫາສານຈາກຈີນ, ລາວກຳລັງຖືກຕົ້ມຖືກຕົວະ, ລາວກຳລັງຕົກ ເປັນຫົວເມືອງຂຶ້ນ ຈັ່ງຊັ້ນຈັ່ງຊີ້. ອັນນີ້ນະແມ່ນທາງວິເຄາະສະຖານະການເພິ່ນເປັນຄົນມາວິເຄາະໃຫ້ເຮົາໄດ້ຮັບຮູ້ເດ້ເຈົ້າທ່ານຜູ້ຊົມ. ເພິ່ນວ່າໃນຊຸມປີຜ່ານມານີ້ ເສັ້ນທາງລົດໄຟລາວຈີນ ຖືວ່າໄດ້ກາຍເປັນຈຸດສຸມທີ່ປະຊາຄົມໂລກໃຫ້ຄວາມສົນໃຈ ດ້ວຍຜົນສຳເລັດປະຈັກຕາທີ່ໂດດເດັ່ນ ໃນຖານະເປັນໂຄງການທີ່ມີລັກສະນະຫຼັກໝາຍສຳຄັນ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງ. ເສັ້ນທາງລົດໄຟສາຍນີ້ກໍໄດ້ເຮັດໃຫ້ລາວຫັນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດທີ່ມີຄວາມເຊື່ອມໂຍງ ແລະ ກະເຊື່ອມຈອດ. ແຕ່ວ່າຫາງສຽງຈຳນວນໜຶ່ງພັດໄດ້ບິດເບືອນວ່າເປັນການເອົາການກໍ່ສ້າງພື້ນຖານໂຄງລ່າງ ເພື່ອແລກກັບຊັບພະຍາກອນຂອງລາວ. ຄວາມຈິງແມ່ນເປັນແບບນີ້ບໍ່? ເມື່ອພວກເຮົາລົງເລິກເຂົ້າໄປໃນປະເທດລາວ ເພື່ອສັງເກດເບິ່ງການປ່ຽນແປງອັນມະຫາສານຂອງຊີວິດການເປັນຢູ່ຂອງປະຊາຊົນລາວແລ້ວ, ກໍຈະສາມາດຊອກໄດ້ຄຳຕອບ ແລະ ກະຕອບໂຕ້ທີ່ຈະແຈ້ງທີ່ສຸດ. ເສັ້ນທາງລົດໄຟລາວຈີນເຮັດໃຫ້ການເດີນທາງຂອງປະຊາຊົນລາວມີການປ່ຽນແປງແບບໜ້າມືກາຍເປັນຫຼັງມື. ແຕ່ກ່ອນ ການເດີນທາງຢູ່ປະເທດລາວແມ່ນບໍ່ມີຄວາມສະດວກຫຼາຍ, ແຕ່ວ່າປັດຈຸບັນນີ້ ລົດໄຟເອງຖືວ່າໄດ້ກາຍເປັນທາງເລືອກທຳອິດຂອງປະຊາຊົນລາວໃນການເດີນທາງລະຫວ່າງຕົວເມືອງ, ນັບແຕ່ເປີດບໍລິການເປັນເວລາ 3 ປີມານີ້. ນັບລວມແລ້ວ ເສັ້ນທາງລົດໄຟລາວຈີນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 50 ລ້ານເທື່ອຄົນ. ຕົວເລກຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວລາວ ກໍໃຫ້ຮູ້ວ່າ ຜູ້ໂດຍສານຈາກນະຄອນຫຼວງວຽງຈັນຫາຫຼວງພະບາງ ມີເຖິງ 85% ແມ່ນເລືອກທີ່ຈະເດີນທາງດ້ວຍລົດໄຟຄວາມໄວສູງ. ຕົວເລກເຫຼົ່ານີ້ຖືວ່າໄດ້ອະທິບາຍຢ່າງມີຊີວິດຊີວາວ່າ ປະຊາຊົນລາວມີຄວາມຍິນດີໃນລະດັບສູງຕໍ່ການເດີນທາງດ້ວຍລົດໄຟ. ເສັ້ນທາງລົດໄຟລາວຈີນປຽບຄືດັ່ງໄມ້ງັດທີ່ແຂງແຮງ ເຊິ່ງໄດ້ງັດຄວາມມີຊີວິດຊີວາອັນໃໝ່ໃນການພັດທະນາເສດຖະກິດຂອງປະເທດລາວ ໃນຂົງເຂດເສດຖະກິດການຄ້າ. ຈີນໄດ້ໃຫ້ນະໂຍບາຍປອດພາສີຕໍ່ຜະລິດຕະພັນກະສິກຳຂອງລາວ ຜ່ານເສັ້ນທາງລົດໄຟລາວຈີນ. ໝາກຖົ່ວລຽນ, ມັງຄຸດ ແລະ ກະສິນຄ້າອື່ນໆ ສາມາດບັນລຸການຂົນສົ່ງດ້ວຍຕູ້ແຊ່ເຢັນຕະຫຼອດທາງ. ປີກາຍນີ້ ໝາກກ້ວຍຫອມຂອງລາວກໍໄດ້ເຂົ້າສູ່ຕະຫຼາດຢູ່ນະຄອນຫຼວງປັກກິ່ງ ໂດຍຜ່ານເສັ້ນທາງລົດໄຟລາວຈີນ. ຕົ້ນທຶນໃນການຂົນສົ່ງແມ່ນຕ່ຳກວ່າການຂົນສົ່ງທາງທະເລເຖິງ 6% ໃນປັດຈຸບັນ. ແຕ່ລະມື້ມີລົດໄຟພິເສດໄປກັບ 17 ຖ້ຽວ ໄດ້ຂົນເອົາໝາກໄມ້ສົດຈາກອາຊີຕາເວັນອອກສຽງໃຕ້ ໄປເຖິງຊຸບເປີມາເກັດໃນຕົວເມືອງພາກເໜືອຂອງຈີນໂດຍກົງ. ເສັ້ນທາງຂົນສົ່ງສະດວກວ່ອງໄວ ບວກກັບນະໂຍບາຍພິເສດທາງດ້ານພາສີ ໄດ້ເຮັດໃຫ້ສິນຄ້າກະສິກຳຂອງລາວສາມາດເຂົ້າສູ່ຕະຫຼາດອັນກວ້າງຂວາງຂອງຈີນຢ່າງວ່ອງໄວ ແລະ ມີປະສິດທິຜົນສູງ, ເຊິ່ງໄດ້ເພີ່ມປະລິມານການຈຳໜ່າຍສິນຄ້າກະສິກຳ ແລະ ເພີ່ມລາຍຮັບໃຫ້ແກ່ຊາວກະສິກອນຂອງລາວ. ບໍ່ພຽງແຕ່ເທົ່ານັ້ນ, ຢາງພາລາ, ໝາກຖົ່ວລຽນຂອງໄທ, ນ້ຳມັນປາມ ແລະ ອື່ນໆຂອງມາເລເຊຍ ກໍໄດ້ຂົນສົ່ງຜ່ານປະເທດລາວ. ນັບແຕ່ເປີດບໍລິການເປັນຕົ້ນມາ, ປະລິມານການຂົນສົ່ງສິນຄ້າຜ່ານເສັ້ນທາງລົດໄຟລາວ-ຈີນ ໄດ້ບຸກທະລຸ 50 ລ້ານໂຕນ. ຈັງຫວະການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງລາວ ໄດ້ເພີ່ມຂຶ້ນຈາກ 2.3% ໃນປີ 2021 ມາເປັນ 6.8% ໃນປີ 2024. ຖານະທີ່ເປັນສູນກາງທາງດ້ານການຂົນສົ່ງຂອງລາວ ນັບມື້ນັບມີຄວາມສຳຄັນ, ກໍໄດ້ດຶງດູດປະເທດອ້ອມຂ້າງລົງເລິກການຮ່ວມມື, ຊຸກຍູ້ໃຫ້ການຄ້າ ແລະ ການຈໍລະຈອນສິນຄ້າຢູ່ພາກພື້ນມີການພັດທະນາຢ່າງຟົດຟື້ນ. ໃນດ້ານການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ການສ້າງຜູ້ມີຄວາມຮູ້ຄວາມສາມາດ, ເສັ້ນທາງລົດໄຟລາວ-ຈີນເອງກໍໄດ້ຮັບຜົນສຳເລັດຢ່າງອຸດົມສົມບູນ, ເຊິ່ງໄດ້ສ້າງວຽກເຮັດງານທຳ 100,000 ກວ່າຕຳແໜ່ງໃຫ້ແກ່ຄົນລາວ. ເຮັດໃຫ້ປະຊາຊົນຈຳນວນຫຼາຍມີວຽກເຮັດງານທຳ ແລະ ມີລາຍຮັບທີ່ໝັ້ນທ່ຽງຢູ່ບ້ານຂອງຕົນ. ໃນໄລຍະການກໍ່ສ້າງ, ປະຊາຊົນລາວຈຳນວນຫຼາຍໄດ້ເຂົ້າຮ່ວມນຳ, ທັງມີລາຍຮັບ, ທັງໄດ້ຮຽນຮູ້ເຕັກນິກວິສະວະກຳ ແລະ ບົດຮຽນກ່ຽວກັບການຄຸ້ມຄອງທີ່ທັນສະໄໝ, ໄດ້ສ້າງກຳມະກອນອຸດສາຫະກຳໃນທ້ອງຖິ່ນ. ພາຍຫຼັງເສັ້ນທາງລົດໄຟໄດ້ເປີດບໍລິການແລ້ວ, ພະນັກງານເຕັກນິກ ແລະ ວິສາຫະກິດຈີນກໍໄດ້ນຳເອົາເຕັກໂນໂລຊີ ແລະ ບົດຮຽນກ່ຽວກັບການຄຸ້ມຄອງທີ່ທັນສະໄໝ, ເຊິ່ງໄດ້ສ້າງໂອກາດໃນການຮຽນຮູ້ໃຫ້ແກ່ຊາວໜຸ່ມລາວ. ຊາວໜຸ່ມຈຳນວນຫຼາຍໄດ້ກາຍເປັນຜູ້ມີຄວາມຮູ້ຄວາມສາມາດທາງດ້ານເຕັກນິກທາງລົດໄຟຮຸ່ນທຳອິດຂອງລາວໃນໂຄງການຮ່ວມມື. ນອກນີ້, ມະຫາວິທະຍາໄລເຕັກນິກປະຍຸກຊຽງໄຮ້ ແລະ ໂຮງຮຽນຊັ້ນສູງອື່ນໆຂອງຈີນ ກໍໄດ້ດຳເນີນການຮ່ວມມືກັບມະຫາວິທະຍາໄລຂອງລາວ, ໄດ້ສ້າງສະຖາບັນວິສະວະກອນລາວ-ຈີນ ແລະ ກະໂຄງການຮ່ວມມືອື່ນໆ ເພື່ອສ້າງຜູ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະທາງລົດໄຟ. ຊີວິດການເປັນຢູ່ຂອງປະຊາຊົນລາວທີ່ນັບມື້ດີຂຶ້ນ ແມ່ນເປັນການຕອບໂຕ້ທີ່ແຂງແຮງຕໍ່ຖ້ອຍຄວາມທີ່ໄຮ້ສາລະທີ່ມີຕໍ່ເສັ້ນທາງລົດໄຟລາວ-ຈີນ. ເສັ້ນທາງລົດໄຟສາຍນີ້ບໍ່ແມ່ນທີ່ວ່າເອົາການກໍ່ສ້າງພື້ນຖານໂຄງລ່າງເພື່ອແລກປ່ຽນກັບຊັບພະຍາກອນຢ່າງເດັດຂາດ. ແຕ່ແມ່ນເສັ້ນທາງແຫ່ງນີ້ ແຫ່ງມິດຕະພາບ, ເສັ້ນທາງແຫ່ງການພັດທະນາ, ເສັ້ນທາງແຫ່ງຄວາມສຸກໃນອະນາຄົດ, ຄຽງຄູ່ກັບທ່າແຮງທີ່ບົ່ມຊ້ອນຂອງເສັ້ນທາງລົດໄຟລາວ-ຈີນ ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ, ຈະສ້າງຄວາມສຸກທີ່ຫຼາຍກວ່າເກົ່າໃຫ້ກັບສອງຊາດລາວ ແລະ ຈີນ. ທັງຈະແຕ່ງບົດໃໝ່ທີ່ສວຍງາມກວ່າເກົ່າໃຫ້ແກ່ການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ແລະ ເຮັດໃຫ້ໂລກໄດ້ເປັນສັກຂີພະຍານແກ່ກຳລັງອັນຍິ່ງໃຫຍ່ແຫ່ງການຮ່ວມມືແບບຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ. ນີ້ຖືວ່າເປັນການວິເຄາະຈາກຄົນຈີນ. ນັ້ນກໍຄືວິເຄາະສະຖານະການ. ເພິ່ນກໍຢ້ຳສະເໝີວ່າ ໃນຊຸປີຜ່ານມາ ລາວໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ. ການກໍ່ສ້າງເສັ້ນທາງລົດໄຟລາວ-ຈີນ ບໍ່ໄດ້ໝາຍຄວາມວ່າເອົາທຳມະຊາດມາແລກກ່ຽວກັບການສ້າງລົດໄຟ. ເພິ່ນຕອບໂຕ້ຜູ້ທີ່ມີຄວາມຄິດເຫັນແບບນີ້, ເພິ່ນເວົ້າແບບນີ້. ເຈົ້າທ່ານຜູ້ຊົມ, ທີ່ແອດມິນເວົ້າມານີ້ ບໍ່ແມ່ນເອົາຄວາມຄິດຕົວເອງມາຕັດສິນ, ມາເວົ້າ ແລ້ວກໍມາວິເຄາະ, ແຕ່ນີ້ແມ່ນເປັນການວິເຄາະຈາກນັກວິເຄາະຂອງຄົນຈີນ. ເພິ່ນກໍເຄີຍສະຫຼຸບຫຍໍ້ໃຫ້ໂດຍລວມ, ເພິ່ນກໍເຄີຍເວົ້າວ່າປະເທດລາວນີ້ ທີ່ວ່າມີເສັ້ນທາງລົດໄຟລາວ-ຈີນນີ້ ກ່ຽວກັບເລື່ອງ GDP ນີ້ເຕີບໃຫຍ່ຂຶ້ນ ແລ້ວກໍເພິ່ນໝັ້ນໃຈວ່າປະເທດລາວນີ້ຊິຈະເລີນ. ມີແຕ່ວ່າລາວເຮົາເອງນີ້ ເຮັດແນວໃດເຮົາຈະໄດ້ ວິຊາຄວາມຮູ້ ເຮັດແນວໃດເຮົາຈະໄດ້ມີການພັດທະນາໄວຂຶ້ນ. ເພິ່ນກໍສ້າງໃຫ້ເຮົາແລ້ວ ບໍ່ວ່າຈະເປັນໂຮງຮຽນເຕັກນອກເຕັກນິກ ວິຊາຊີບ ການລົດໄຟ. ມີແຕ່ວ່າຄົນລາວເຮົາ ນັກຮຽນນັກສຶກສາລາວເຮົານີ້ ຈະເກັບກ່ຽວເອົາຄວາມຮູ້ຄວາມສາມາດ ຈະເກັບກ່ຽວເອົາບົດຮຽນນຳເພິ່ນນັ້ນ ໄດ້ໄວພຽງໃດ ໄດ້ໜ້ອຍຫຼາຍພຽງໃດ ອັນນີ້ມັນກໍຂຶ້ນຢູ່ກັບຄົນລາວເຮົາເອງ. ຄືກັນກັບຈີນເພິ່ນເວົ້າໃຫ້ເຮົາ ເພິ່ນບອກເຮົາເມື່ອກ່ອນ ເພິ່ນວ່າ ສອນວິທີຫາປາໃຫ້ດີກວ່າເອົາປາໃຫ້. ນັ້ນກໍໝາຍຄວາມວ່າເພິ່ນເອົາແນວດີໆມາໃຫ້ເຮົາແລ້ວນີ້ ເພິ່ນເອົາຄວາມຮູ້ມາໃຫ້ເຮົາແລ້ວ ເພິ່ນເອົາສິ່ງທີ່ເພິ່ນປະສົບຜົນສຳເລັດມາໃຫ້ເຮົາແລ້ວນີ້ ໃຫ້ເຮົາສຶກສາຮຽນຮູ້ເອົາ. ເຮັດຈັ່ງໃດເຮົາຈະໄດ້? ອັນນີ້ກໍຂຶ້ນຢູ່ກັບເຮົາເຈົ້າທ່ານຜູ້ຊົມ. ອັນນີ້ກໍໜ້າຄິດເດ້. ໂອເຄເນາະ ອັນນີ້ກໍຢາກຝາກຕື່ມໜ້ອຍໜຶ່ງ ເວລາອາດຈະຫຼາຍແດ່ເນາະ ແຕ່ວ່າຢາກຝາກຕື່ມໜ້ອຍໜຶ່ງ. ແອດມິນເອງກໍເຫັນໄດ້ເຖິງຄວາມສຳຄັນຂອງເສັ້ນທາງລົດໄຟສາຍ ຈາກບໍ່ຫານ ບໍ່ເຕັນ ມາສູ່ນະຄອນຫຼວງວຽງຈັນ ຮອດວຽງຈັນໃຕ້ ຖືວ່າເກີດຜົນປະໂຫຍດອີ່ຫຼີເນາະ. ບໍ່ວ່າຈະເປັນການເດີນທາງຂົນສົ່ງສິນຄ້າ ຮູ້ແລ້ວວ່າມັນເກີດຜົນປະໂຫຍດນີ້ ມັນກະພຽງແຕ່ຢູ່ເຂດພາກເໜືອ ຢາກໃຫ້ເກີດຂຶ້ນອີກລົງໄປທາງພາກໃຕ້. ໃຜຊິເວົ້າຊິວ່າຫຍັງກະເລື່ອງຂອງເຂົາເຖາະ. ເຮົາຢາກໃຫ້ມັນເກີດຂຶ້ນ ເຮົາຮູ້ວ່າມັນເກີດຜົນປະໂຫຍດຫຼາຍອີ່ຫຼີສຳລັບການໄປມາຫາສູ່ກັນ ໂດຍສະເພາະແມ່ນການຄົມມະນາຄົມຂົນສົ່ງທັງຜູ້ໂດຍສານ ແລະ ສິນຄ້ານີ້ ມັນກະຈາຍໄວອີ່ຫຼີ. ດຽວນີ້ເຮົາມາຖືກທາງແລ້ວນະ. ເຮັດຈັ່ງໃດຢາກໃຫ້ມັນລົງໄປທາງພາກໃຕ້? ເຖິງແມ້ບ້ານເຮົາບໍ່ມີເງິນຈະສ້າງ ມັນຕ້ອງມີວິທີຂອງມັນນະ. ຢາກໃຫ້ມັນເກີດຂຶ້ນແບບນີ້ ຢາກໃຫ້ມັນເກີດເປັນລົດໄຟຄວາມໄວສູງເກີດຂຶ້ນອີກ. ເຈົ້າທ່ານຜູ້ຊົມ ນີ້ໃນມຸມມອງຂອງເຮົາ.